ເປັນຈັ່ງໃດ ໃສ່ເລື່ອງທີ່ດິນເຮົາບໍ່ໄດ້ມີຫຍັງເພີ່ມເຕີມອີກບໍ່? ໂດຍ. ຄັນມີກໍມີແຕ່ວ່າໝ່ອງອັນເຈົ້າເວົ້າຢູ່ນີ້ເນາະ. ໂດຍ. ທີ່ວ່າເຮົາໄປເບິ່ງພາເຈືອງກ່ອນວ່າຊິຊື້ຢູ່ນີ້ນະພີ່ນ້ອງ. ເຂົາວ່າໄປຢູ່ບ້ານສະທຶມພຸ້ນໄປຢູ່ບໍ່? ບໍ່ ບໍ່ມີພີ່ນ້ອງ. ບ້ານສະທຶມ ບ້ານກະຕູມຫັ້ນໃດ. ໂດຍ. ໄປບໍ່? ບໍ່. ສາເຫດຫຼັກປັດໄຈກໍຄືຄົນລະໝູ່ບ້ານເນາະ. ໂດຍ. ຈາກນີ້ໄປນີ້ມັນເກືອບ 6-7 ຫຼັກພຸ້ນແຫຼະພີ່ນ້ອງເອີຍ. ໂດຍ. ກໍໄກ ແຕ່ວ່າຈຳເປັນ ນັ້ນກໍຊິຢູ່ບ້ານນີ້ເນາະ. ໂດຍ. ຢູ່ນຳກັນກັບພີ່ນ້ອງນີ້ແຫຼະ. ເວລາເປັນເຈັບກໍນ້ອງໄປຢ້ຽມຢາມ ເປັນນັ້ນເປັນນີ້ ເຈັບໄຂ້ໄດ້ປ່ວຍເນາະ. ໂດຍ. ມັນບໍ່ໄກ. ບາດນີ້ກິນຄວັນໄຟ ຄະລຸກຄົວຂົ້ວ ເຮັດກິນຫຍັງອີກເດ້ເນາະ. ເນາະ ຕ້ອງມີຊ່ອງລົມລະບາຍ ປະມານນີ້ເນາະ ມັນຈັ່ງບໍ່ແສບຕາພີ່ນ້ອງເອີຍ. ເວລາລາວໜຶ້ງເຂົ້າ ຫຼືວ່າເຮັດແນວຢູ່ແນວກິນນີ້ ປ້າ ຄືດວງຕາຄືຊິຫຼຸດອອກມານີ້ ເພາະວ່າມັນແສບຕາແຮງ. ນີ້ກໍດຶງຂຶ້ນນີ້ກໍໄດ້ນີ້ ໄດ້ໃຫ້ປ່ອຍອອກມານີ້ກໍໄດ້ນີ້. ດີແລ້ວນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ຖືວ່າເຮົາເປີດພາບມາມື້ນີ້ກະພົບເຈີກັນອີກຄືເກົ່າຄືເດີມເນາະ. ສຳລັບທາງທີ່ແລ້ວກະໄດ້ໄປເບິ່ງທີ່ດິນທີ່ທາງເນາະ ກະໄປເລາະເບິ່ງນຳກັນເນາະພີ່ນ້ອງເອີຍ. ກະບໍ່ໄດ້ວ່າມີງົບມີຫຍັງມາກມາຍດອກ ແຕ່ວ່າເຮົານຳສະເໜີ ແລ້ວກະໄປເລາະເບິ່ງນຳກັນ ກະມັນບໍ່ຄືແລ້ວລະພີ່ນ້ອງເນາະ ທີ່ດິນຈຸດນັ້ນ ກະເພາະວ່າມັນເປັນຖ້ຳເປັນເຫວເນາະ. ມີແຕ່ວ່າຖ້າວ່າມີມາເພີ່ມໜຶ່ງແລ້ວ ເຮົາກໍຈັ່ງນຳສະເໜີ ແລ້ວກໍຈັ່ງໄປເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ດຽວມາເບິ່ງທາງນີ້ກ່ອນ. ອັນ ຈຸຫຍັງນີ້ ເຮັດຫຍັງນີ້? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂດຍ. ປາດໂທ້ ຄວັນກຸ້ມຢູ່ນີ້ເນາະ. ເອົາເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ພົບເຈີກັນ ຕອນນີ້ກະບໍ່ຮູ້ວ່າຈັກເວລາໃດແລ້ວພີ່ນ້ອງເອີຍ ຟ້າຝົນຕົກ ມີແຕ່ວ່າຄ່ຳມືດ ແລ້ວກະມີແຕ່ວ່າແຍກຍ້າຍເຂົ້າຖ້ຳເຂົ້າຮູກັນເນາະພີ່ນ້ອງເນາະ. ເອົາ ມາເບິ່ງນຳກັນ ເປັນຈັ່ງໃດມື້ນີ້? ແຕ່ວ່າມື້ນີ້ຮູ້ສຶກວ່າໜ້າຈະມີຂ່າວດີມາຢູ່ເດ້ພີ່ນ້ອງ. ເພາະວ່າຍິນແວ່ວໆໄດ໋ພີ່ນ້ອງເນາະ. ດຽວເຮົາໄປເບິ່ງນຳກັນ. ໃຄຢູ່ ອັນຝົນກະຢຸດເຊົາແຫຼະ ພໍໄຄແດ່ຈັກໜ້ອຍ. ມື້ນີ້ຢູ່ນຳໜຸ່ມນ້ອຍ. ສະບາຍດີ. ເອົາ ສະບາຍດີ. ເປັນຈັ່ງໃດມື້ນີ້ເນາະ ບໍ່ແອ່ວບໍ່ມື້ນີ້? ຫັ້ນ ບໍ່ແມ່ນກິນຂະໜົມຫຼາຍບໍ່ຈັກ. ແຕ່ກ່ອນນີ້ຈຸຢູ່ນີ້ເນາະ. ໂດຍ. ຫຍັບເຂົ້າໄປໃນພຸ້ນ. ໂດຍ ແຕ່ເຊົ້ານີ້ກໍຈູດບໍ່ໄດ້ເລີຍ ຈູດບໍ່ໄດ້ເລີຍ. ໂດຍ. ມັນປຽກບໍ່? ໂດຍ. ໃຫ້ຂຸດອີກອັນ. ເອົາ ໜີບໄມ້ກ່ອນພີ່ນ້ອງເອີຍ. ໃສອັນໝູ່ອ້າຍໄປໃສຊະ? ໄປຫາກິນບໍ່? ໂດຍ. ເອົາ ໄປຫາຢູ່ຫາກິນເນາະ. ໂດຍ. ອັນນີ້ລູກຊາຍຫຼ້າລາວໄດ໋ນີ້ພີ່ນ້ອງເອີຍເນາະ ລູກຊາຍຫຼ້າ ລູກຊາຍທີ່ກັບຜົວທີ່ວ່າເລີກກັນນີ້ແຫຼະເນາະ. ຈັກປີແລ້ວເກາະ? 2 ປີແລ້ວ. ຊ່ຳກັນບໍ່ກັບອັນນ່າລູກຂອງທາງສ່ຽວເຈົ້າ? ໂດຍ ຄືກັນ. ອັນນ້ອງຫຍັງເກາະອີກຄົນໜຶ່ງນະ? ໃຜ? ລູກສ່ຽວເຈົ້າອັນໃດ ນ້ອງອອນອັນໃດ? ວັນໃໝ່. ນ້ອງວັນໃໝ່ບໍ່? ໂດຍ. ນ້ອງວັນໃໝ່. ໃສເອື້ອຍເດ້ ໄປໃສນ້ອງເອິງ? ພຸ້ນ. ໄປຫາໜໍ່ໄມ້ມື້ນີ້ເນາະ. ໂດຍ ນີ້ກໍໄປໃຫ້ອ້າຍນີ້ແຫຼະ. ຫື? ໃຫ້ອ້າຍນີ້ແຫຼະ. ບໍ່ວ່າ ໃຫ້ອ້າຍຕົ້ມເຮົາທານ. ໂອ້ ມີຂອງຝາກມື້ນີ້ເນາະ. ໂດຍ. ໂອ້ ຄືດີແທ້ນີ້ເນາະ. ໂດຍ. ມີແຕ່ໜໍ່ໄມ້ຂາວ ເຮົາຂຸດ. ໃຊ່ບໍ່? ໂດຍ. ຂອງຝາກບໍ່ນີ້ນະ? ໂດຍ ໃຫ້ເຈົ້ານີ້ແຫຼະ. ໂອ້ ໃຫ້ອ້າຍຕົ້ມກິນ. ຄັກແລ້ວຊະນີ້. ອ້າຍຖາມ. ເອົາ ຂອບໃຈ. ປ້າ ມີຫຍັງນີ້? ເຮົາໄວ້ບ່ອນນີ້ ເຮົາ ນີ້ກໍດັກນະ ຈູດມັນນີ້ກໍມັນຂຶ້ນໃນໄຟເດ້. ອັນນ່າ ຊັ້ນວາງຖ້ວຍບ່ວງກັບບ້ານນັ້ນ ໂດຍ ໝ່ອງວາງເຕັນໝໍລຳຊິງ. ໂອ້ໂຫ ຈັບແຮງບໍ່ໄດ້ເດ້ນີ້ເນາະ. ໂດຍ. ໂຍກໆ ຈັກບາດໃສ່ໄປຫຍັງເນາະ. ໂດຍ ເຮົາ ອັນດຽວ ເຮົາຍອງມັນລົ້ມເລີຍ. ເຈົ້າໄປເອົາຄົກກັບສາກມາຕຳບັກພິກຢູ່ນີ້ໄດ໋. ຫຼຸດແລ້ວນີ້ເນາະ. ໂດຍ. ນີ້ເຂົາຕອກແລ້ວແຕ່ເຊົ້ານີ້ ມັນລົ້ມເວີຍ. ອັນຂ້າງຫຼັງຫັ້ນຕົ້ມຫຍັງກໍຊະອັນນັ້ນນະ? ຕົ້ມໜໍ່ໄມ້. ເອົາໄປຂາຍບໍ່ນັ້ນກະ? ບໍ່ ກິນ. ອໍ ກິນຍັງບໍ່ ຢາກໄປຂາຍມາຍ່ອງເຂົ້າໄປ. ໃຊ່ ລອງເປີດເບິ່ງຢູ່ຫາ. ໂອ້ ເດືອດອີ່ຫຼີນີ້. ອັນນີ້ກໍຮ້ອງວ່າທີ່ມາທີ່ໄປເດືອດເນາະ. ເອີຍ ກະເຕົ້າ ກະເຕົ້າ. ໃຫ້ນ້ອງກິນເດ້. ອັນນີ້ຕົ້ມກິນອັນນີ້ເນາະ. ໂດຍ. ອັນເຈົ້າບໍ່ໄດ້ໄປຂາຍບໍ່ຊະມື້ນີ້ນະ? ບໍ່ ໃຫ້ບ່າວບຸນ. ໃຫ້ບ່າວບຸນກິນ. ດຽວເດີ ເບິ່ງກ່ອນ ເອົາອັນຂະໜົມມາໃຫ້ລາວກ່ອນພີ່ນ້ອງ ຈັກຖົງຈັກໃດ. ບໍ່ຢາກເອົາຂະໜົມຫວານມາໃຫ້ແລ້ວ ດຽວເປັນຫວັດເປັນໄອ. ອັນ ໃສນ້ອງເອິງຢູ່ໃສນະ? ນ້ອງເອິງມາພີ້ລະ. ເອິງ ມາພີ້ລູກ. ບໍ່ໄດ້ເຂົ້າກ້ອງແຕ່ເຫິງເລີຍ. ໃສມາພີ້ຢູ່ ຫາຍ່າງມາພີ້ຢູ່. ໄປ ເຂົ້າໄປໃນພຸ້ນກ່ອນ. ເອົາເບິ່ງເດ້ ເບິ່ງເດ້ ໄຟຫັ້ນທາງຫຼັງຫັ້ນ. ໂອເຄ ເອົາ ເຮັດແນວໃດກ່ອນລູກ? ສະບາຍດີ. ເຮັດແນວໃດກ່ອນ ມາເຈີຜູ້ໃຫຍ່ເຮັດແນວໃດກ່ອນ? ສະບາຍດີ. ຮະ? ເຮັດແນວໃດກ່ອນມາເຈີຜູ້ໃຫຍ່? ສະບາຍດີ. ແມ່ນບໍ່? ຈຳບໍ່ໄດ້ແຫຼະ. ສະບາຍດີເດີ ສະບາຍດີ. ສະບາຍດີບໍ່ ຄືບັນຊວນ? ສະບາຍດີແຫຼະເນາະ. ໂດຍ. ຫານີ້ແຫຼະ ບໍ່ຄ່ອຍເຂົ້າກ້ອງ ລືມແລ້ວແຫຼະບາດ. ອັນນີ້ນ້ອງ ລູກລາວນີ້ຄົນທີສອງພຸ້ນນີ້ເນາະ. ອອກກ່ອນ. ແມ່ນບໍ່? ຄົນທີ ໂດຍ. ຄົນທີສອງເນາະ. ໂດຍ. ຄົນທີສອງ ອັນນີ້ພີ່ນ້ອງ. ເອົາ ໂອເຄ ເອົາ ດຽວຂະໜົມ ເອົາຂະໜົມ ແລ້ວກໍໄປຫຼິ້ນຢູ່ພຸ້ນກໍໄດ້ລູກເດີ. ຂອບໃຈ ຂອບໃຈ. ເອົາ ຈັບເອົາ ເອົາຄົນລະຖົງ. ຂອບໃຈ. ເອົາ ພານ້ອງໄປຫຼິ້ນຢູ່ພຸ້ນກ່ອນກໍໄດ້ລູກ ໄປ. ປະເຍີະປະ ປະຈະບັກ ພາໄປຫຼິ້ນພຸ້ນກໍໄດ້ເດີ. ນ້ອງເອິງໄປຫຼິ້ນພຸ້ນກ່ອນກໍໄດ້ລູກ. ດຽວລົມກັບແມ່ລາວກ່ອນຈັກໜ່ອຍພີ່ນ້ອງເອີຍ. ເອົາ ແກະຂະໜົມໃຫ້ນ້ອງແດ່ຫະ ນາຍ ຜູ້ໝໍດື້ໆນະ ປົກກະຕິແລ້ວອັນນັ້ນນະ. ໂອ້ ເຫັນບໍ່ ຄັນເອົານັ້ນແຍ່ງໂລດນະ. ປົກກະຕິແລ້ວ ຄັນເອົານີ້ກິນຜູ້ດຽວໂລດແລ້ວນັ້ນນະ. ວ້າຍ ບໍ່ຊໍແລ້ວນັ້ນນະ. ເນາະ ເອົາ ກະລ່າສຸດນີ້ຄື ອັນ ມີຫຍັງແດ່ເພີ່ມເຕີມກໍ ໃຜເຂົ້າມາຫາ? ບ່າວບຸນ. ບ່າວບຸນ. ໂດຍ ຊື້ເຂົ້າເຄື່ອງ ຊື້ ບ່າວບຸນບ້ານປ່າບໍ່? ໂດຍ. ມີຫຍັງແດ່ລາວມາຝາກມາຕ້ອນ? ມີໄຂ່ກັນ ມີສາມແກັດ ສາມແກັດ ສາມ ໄຂ່ແພັກໜຶ່ງ ໄຂ່ແພັກໜຶ່ງ. ໂດຍ ຂະໜົມກັນ ກັນປູກກັນຫຍັງກໍເຮົາ. ຮະ ໃສນະ? ຢູ່ເຮືອນປູກ. ໂອ້ ປູກເຮືອນ ປູກຫຍັງ. ດຽວຈັກໜ່ອຍຈຶ່ງຈະໄປເບິ່ງຊະເນາະ. ໂອ້ ເອົາ ຢ່າງໜ້ອຍກະນີ້ແຫຼະພີ່ນ້ອງ ມີອາຫານການກິນຊ່ວຍເຫຼືອເບື້ອງຕົ້ນເນາະ. ໂດຍ ກໍຍັງພໍມີກຳລັງໃຈ. ໂດຍ. ດີແລ້ວເນາະ ເບິ່ງແຍງນຳກັນພີ່ນ້ອງເອີຍ. ເປັນຈັ່ງໃດ ເລື່ອງທີ່ດິນເຮົາບໍ່ໄດ້ມີຫຍັງເພີ່ມເຕີມອີກບໍ່? ໂດຍ. ຄັນມີກໍມີແຕ່ວ່າໝ່ອງອັນເຈົ້າເວົ້າຢູ່ນີ້ເນາະ. ໂດຍ. ທີ່ວ່າເຮົາໄປເບິ່ງພາເຈືອງກ່ອນວ່າຊິຊື້ຢູ່ນີ້ນະພີ່ນ້ອງ ແຕ່ວ່າມັນເປັນທາງຜ່ານເຂົາເຈົ້າອັນນີ້ເນາະ. ໂດຍ ແມ່ນບໍ່? ໂດຍ. ມັນກະ ຕະລາຍເດ້ນີ້ເນາະ. ໂດຍ. ຢ້ານ ບໍ່ມີບ່ອນ ແບບບໍ່ມີບ່ອນຢູ່ ບໍ່ມີບ່ອນເດັ່ນ. ຈັກຊິ ຄັນວ່າລົງພຸ້ນກະ ໂອ້ຍ ຄືເວົ້າແຫຼະ ຄືເຮົາໄປເບິ່ງມື້ວານນີ້ ກໍມັນກະດິນກະບໍ່ຄ່ອຍງາມເນາະ. ໂດຍ. ດິນແບບເປັນຖ້ຳ ເປັນ ມັນຊັນລົງຫັ້ນແຫຼະພີ່ນ້ອງ. ຂະໜາດຊ່ຳນັ້ນລາວຍັງ 50 ລ້ານ ເບິ່ງນີ້ ປາດໂທ້ ຂະໜາດວ່າຢູ່ໃນພີ້ເດ້ນີ້ພີ່ນ້ອງ ຫ່າງ ອັນນ່າ ຫ່າງຈາກທາງຢາງເຂົ້າມາໃນພີ້ນີ້ປະມານເກືອບ 2 ກິໂລເດ້ ຍັງເກືອບ 50 ລ້ານນະ ເບິ່ງນີ້. ໂດຍ. ໂອ້ ບໍ່ໄດ້ຢູ່ດອກບັດນີ້ເນາະ ບໍ່ມີທີ່ຢູ່. ໂດຍ. ແທ້ໂລດແຫຼະພີ່ນ້ອງ ແບບນີ້ ຄັນວ່າຢູ່ຮິມທາງພຸ້ນຍັງຈັກຊິຊ່ຳໃດແຫຼະເນາະ. ເອົາ ແລ້ວກະດຽວແຈ້ງທາງອັນພີ່ນ້ອງນຳກັນອີກຮອບໜຶ່ງເນາະ ພີ່ນ້ອງເນາະ. ອັນນ່າ ເພິ່ນບອກວ່າ ບ່າວຊຽງຄືບໍ່ໄປຖາມທາງຕິດຂ້າງເຮືອນຂອງທາງນ້ອງສອນຫັ້ນ ທີ່ວ່າອັນທາງຫຍັງເກາະ ທາງພໍ່ຕູ້ທີ່ວ່າລາວເສຍ ສອງຜົວເມຍຫັ້ນເດ້. ໂດຍ ໂດຍ. ເນາະ ແຕ່ວ່າອັນນີ້ແລ້ວພີ່ນ້ອງເອີຍ ທີ່ດິນຢູ່ຫັ້ນນັ້ນເພິ່ນ ອັນນ່າ ມີການປຸກສ້າງເປັນບ້ານເຊົ່າແລ້ວຢູ່ຫັ້ນນະ ສອງຫຼັງພີ່ນ້ອງເນາະ. ໂດຍ. ເພາະສະນັ້ນເຮົາບໍ່ມີສິດຖາມແລ້ວພີ່ນ້ອງ. ຄັນວ່າຖາມກະມັນກະແພງຢູ່ແລ້ວຫັ້ນນະ. ໂດຍ. ເຮົາບໍ່ຕ້ອງເອີ່ຍນະພີ່ນ້ອງ ຢູ່ຫັ້ນນະ ຄັນຊິເວົ້າກະມັນໂຫດເນາະ ທີ່ດິນ ໂດຍ ທີ່ທາງຊຸມື້ນີ້ ນອກຈາກຄົນທີ່ຈະມີນ້ຳຈິດນ້ຳໃຈ ຫຼືວ່າແບ່ງໃຫ້. ໂດຍ. ຫຼືວ່າ ເອົາຈັ່ງຊີ້ ບ່າວຊຽງຊິຖາມເອົາ ຢູ່ບໍ່ຢູ່ກໍຈັ່ງວ່າຖາມກັນເນາະ. ໂດຍ. ເຮົາຈັກຊິຖາມຫຍັງຊັ້ນພີ່ນ້ອງເອີຍ ກໍມີແຕ່ຖາມ ເຂົາວ່າໄປຢູ່ບ້ານສະທຶມພຸ້ນໄປຢູ່ບໍ່? ບໍ່ ບໍ່ມີພີ່ນ້ອງ. ບ້ານສະທຶມ ບ້ານກະຕູບຫັ້ນນະ. ໂດຍ. ໄປບໍ່? ບໍ່. ຢູ່ໃກ້ໆກັບພີ່ນ້ອງ ຢ້ານເປັນໄຂ້ເປັນຫຍັງກໍ ນ້ອງກໍບໍ່ມີລົດໄປຊ້ຳ. ຄັນຊິເວົ້າກະຄືບ່າວຊຽງເວົ້າຫັ້ນແຫຼະພີ່ນ້ອງ ວ່າພີ່ນ້ອງວ່າຄືບໍ່ໄປເບິ່ງທີ່ດິນຢູ່ບ້ານນ້ອງຄຳດີຫັ້ນແຫຼະ ອັນໝ່ອງນັ້ນແບ່ງຊື້ໃຫ້ລາວຢູ່ຫັ້ນວ່າຊັ້ນ ຖ້າວ່າມີງົບມາ ກະສາເຫດຫຼັກປັດໄຈກະຄືຄົນລະໝູ່ບ້ານເນາະ. ໂດຍ. ຈາກນີ້ໄປນີ້ມັນເກືອບ 6-7 ຫຼັກພຸ້ນແຫຼະພີ່ນ້ອງເອີຍ. ໂດຍ. ກໍໄກເຕີບເພິ່ນຊິວ່າ ແລ້ວກະໜຶ່ງມານີ້ອັນຄວາມຄຸ້ນເຄີຍເນາະ. ໂດຍ. ບໍ່ໄດ້ມີຄົນຮູ້ຈັກບໍ່ຊະຢູ່ພຸ້ນນະ? ບໍ່ມີຍາດພີ່ນ້ອງຢູ່ບ້ານນັ້ນຈັກຄົນບໍ່? ໂດຍ. ບໍ່ຄືອາໂກຍເນາະ. ອາໂກຍນີ້ພີ່ນ້ອງລາວຫຼາຍເດ້ພີ່ນ້ອງ ເອໂຕທິບທູແລນ ອາໂກຍນີ້ກໍເປັນພີ່ນ້ອງເຈົ້າລະວ່າ? ອາໂກຍ ຫຍັງໂກຍ ເຮົາບໍ່ຮູ້. ອ້າວ ອາໂກຍທີ່ມາຢ້ຽມຢາມພໍ່ເຈົ້າຕອນນັ້ນຫັ້ນເດ້. ຈັກແລ້ວບໍ່? ລາວກໍຢູ່ບ້ານສະທຶມຫັ້ນ ບໍ່ແມ່ນບໍ່? ຈັກ ເຮົາບໍ່ເຄີຍເຫັນ. ອ້າວ ເປັນນ້າບ່າວເຈົ້າບໍ່ແມ່ນບໍ່ ອາໂກຍນະ? ບໍ່ແມ່ນ. ອັນລາວມາຢ້ຽມພໍ່ເຈົ້າຕອນທີ່ວ່າພໍ່ເຈົ້າຍັງ ຢ້ຽມ ພໍ່ແບບ ອ້າຍເຮົາເຂົ້າຜີພະຍາ ກໍໄປພະຍາຊູເດ້. ອໍ ລາວກໍເລີຍມາຊີ້ບໍ່? ໂດຍ. ແຕ່ວ່າບໍ່ໄດ້ແມ່ນພີ່ນ້ອງແທ້ຊັ້ນບໍ່? ບໍ່. ອໍ ຄັນຊິວ່າກໍເປັນແບບວ່າເຂົ້າພະເຢຊູນຳກັນ ແລະຄົນຮູ້ຈັກກໍເລີຍເຂົ້າມາ. ໂດຍ. ອໍ ຕອນພໍ່ເຈົ້າຍັງທັນໄດ້ເສຍນະ ລາວເຂົ້າພະເຢຊູຊັ້ນບໍ່? ໂດຍ. ອໍ ເຂົ້າພະເຢຊູແລ້ວ ຕອນພໍ່ເຮົາເຈັບເດ້ ລາວເຂົ້າພະເຢຊູ ເຮົາບໍ່ໄດ້ເຂົ້າ ເຮົາລູກນ້ອຍໆ ລົດກໍບໍ່ມີຊ້ຳ ຊິໄປບໍ່ໄດ້ແບບນີ້. ຕອນທີແລກຄິດວ່າເປັນພີ່ນ້ອງກັນ ບໍ່ແມ່ນຊະເນາະ. ໂດຍ. ເປັນແຄ່ຄົນຮູ້ຈັກໃນນາມແບບວ່າເຂົ້າໃນທາງສາສະໜາຄືກັນເນາະ. ໂອເຄ ຄັນວ່າມີພີ່ນ້ອງຢູ່ພຸ້ນ ຍັງວ່າພີ່ນ້ອງ ຫຼືວ່າລູກພີ່ລູກນ້ອງຢູ່ບ້ານສະທຶມ ມັນກະບໍ່ແນ່ເນາະ. ແຕ່ວ່ານີ້ບໍ່ມີໃຜຈັກຄົນເລີຍຊັ້ນບໍ່? ໂດຍ. ຄັນຊິໄປຢູ່ພຸ້ນ ບັດລູກກໍຍັງນ້ອຍຢູ່ ແລ້ວກໍກັບຜູ້ຍິງເນາະ. ໂດຍ. ມັນກະເວົ້າ ໂອ້ ລຳບາກເລີຍເນາະ. ໂດຍ. ແລ້ວກໍຍາກອີກເດ້ພີ່ນ້ອງ ອັນຕະລາຍອີກເດ້ ຄັນຊິເວົ້າກໍ ເຮົາຄົນນອກນະ ເຮົາໄປຢູ່ຄົນໃນພື້ນທີ່ອື່ນນະ ກະຈັກຊິເປັນຈັ່ງໃດກໍບໍ່ຮູ້ຄືກັນແຫຼະເນາະ. ໂດຍ. ແຕ່ວ່າຈຳເປັນ ນັ້ນກໍຊິຢູ່ບ້ານນີ້ເນາະ. ໂດຍ. ຢູ່ນຳກັນກັບພີ່ນ້ອງນີ້ແຫຼະ. ເວລາເປັນເຈັບກໍນ້ອງໄປຢ້ຽມຢາມ ເປັນນັ້ນເປັນນີ້ ເຈັບໄຂ້ໄດ້ປ່ວຍເນາະ. ໂດຍ. ມັນບໍ່ໄກກັນ ຍ່າງຕີນກໍໄດ້. ຢູ່ໄກກໍລົດກໍບໍ່ມີຊ້ຳ. ໂດຍ. ຍາກ. ແມ່ນຫັ້ນແຫຼະ ອັນນີ້ແຫຼະກະ ຖ້າວ່າເລືອກໄດ້ນະພີ່ນ້ອງ ຖ້າວ່າ ທີ່ດິນຢູ່ນີ້ນະເນາະ ອັນຄືພີ່ເຂີຍລາວແບ່ງໃຫ້ນະ ໂອ້ ເນາະ. ໂດຍ. ເຈົ້າຖາມລາວຄັກແລ້ວບໍ່? ຖາມໃຜ? ຖາມມັນຢູ່ນີ້ ລາວບໍ່ແບ່ງໃຫ້ບໍ່? ຕອນເຮົາ ຕອນເຮົາປູກເຮືອນນີ້ກໍລາວເວົ້າ ຄັນຊື້ແລ້ວເຮົາບໍ່ຢາກຂາຍແບບນີ້ ລາວວ່າ. ລາວຢາກເອົາໄວ້ໃຫ້ລູກລາວ ລູກລາວຫຼາຍເດ້. ອໍ ຢ້ານລູກລາວມີເມຍເດ້. ຢ້ານວ່າລາວຢາກແບ່ງໃຫ້ເຈົ້າ ແລ້ວກໍຂາຍໃຫ້ຫັ້ນນະ. ບໍ່ໄດ້ຖາມເບິ່ງ ຖາມເບິ່ງແລ້ວ ແຕ່ລາວບໍ່ນັ້ນເນາະ. ຕອນເຮົາປຸກເຮືອນນີ້ ເຮົາບໍ່ກ້າຖາມ ລາວເວົ້າເລີຍເດ້. ລາວເວົ້າກ່ອນໜ້າ ກ່ອນຊິມາຢູ່ນີ້ບໍ່ວ່າ ເຮົາບໍ່ຂາຍ? ໂດຍ. ເອົາໄວ້ທີ່ດິນພື້ນນີ້ນະ ເອົາໄວ້ໃຫ້ລູກ. ໂດຍ. ມອງບໍ່ເຫັນນີ້ແຫຼະ ສະບາຍນີ້ເນາະ ມີທັງກະຢູ່ນີ້ແຫຼະເຈົ້າ ບາດນີ້ເນາະ. ນີ້ໄດ້ແຫຼະພີ່ນ້ອງ ຢູ່ເພິ່ງບາລະມີທາງພີ່ເຂີຍນີ້ແຫຼະເນາະ. ຈັກລາວຊິ ບາລະມີຈັກຊິປົດປ່ອຍມື້ໃດກໍບໍ່ຮູ້ນຳແຫຼະນີ້ພີ່ນ້ອງ ຂຶ້ນຢູ່ກັບບຸນງາມຄວາມດີຂອງເຈົ້າເນາະ. ເອົາຈັ່ງຊີ້ເນາະ ຖ້າວ່າຢາກໃຫ້ເກີດແສງປະກາຍ ດຽວບໍ່ຊຽງຊິແນະນຳເດີ. ໂດຍ. ເຮືອນລາວນັ້ນຢູ່ໃສນະ ເຮືອນນຳພີ່ເຂີຍເຈົ້າ? ນີ້ ໄກເຕີບບໍ່? ບໍ່ໄກ ເຮືອນນາງນາເດ້. ເຮືອນນ້ອງນາ? ໂດຍ. ອັນມາຂາຍໜໍ່ໄມ້ໃຫ້ມື້ນັ້ນບໍ່? ໂດຍ. ເຮືອນກໍໃຫຍ່ ບ່ອນນ້ຳຫຍັງຈະເອີ້ນ ອັນນ່າ ເຮືອນຫຼັງໃຫຍ່ໆ. ໂດຍ. ຕິດກັບໜອງສານ້ຳຫັ້ນບໍ່? ໂດຍ. ອໍ ຫຼັງນັ້ນບໍ່? ໂດຍ. ໂອ້ ໝ່ອງອັນບໍ່ຊຽງຈອດລົດຫັ້ນເນາະ. ເຈົ້າໄປຖາມເຮົາ ບໍ່ ເຈົ້າໄປເຮົາ. ເອົ້າ ຢູ່ລຸ່ມພຸ້ນກໍຄືວ່າທີ່ດິນກໍຄືກວ້າງຢູ່ເນາະ. ໂດຍ. ແຖວໜອງສານະ ກວ້າງ. ໂອ້ ຄັກເດ້ນະ ແຖວນັ້ນກໍພີ່ນ້ອງ. ເຮົາບໍ່ກ້າໄປຖາມ. ເອົາຈັ່ງຊີ້ກໍໄດ້ແຫຼະ ມີແຕ່ວ່າເຮົາໄປໃສບໍ່ໄດ້ ກໍມີແຕ່ວ່າເພິ່ງບາລະມີເພິ່ນຫັ້ນແຫຼະເນາະ. ໂດຍ. ຄັນວ່າເຮົາມີແນວຢູ່ແນວກິນທີ່ ຫຼືວ່າທາງທີມງານມາຊົດຊ່ອຍ ຫຼືວ່າທາງຜູ້ໃຫຍ່ໃຈບຸນມາຊ່ອຍນີ້ ເຈົ້າໃຫ້ເພິ່ງບາລະມີເພິ່ນນັ້ນ ເອົາແນວຢູ່ແນວກິນໄປຝາກໄປຕ້ອນເພິ່ນນຳແດ່ເດີ. ໂດຍ. ໂດຍ ເພາະວ່າເຮົາຢູ່ທີ່ດິນເພິ່ນເນາະ. ໂດຍ. ຈັກໜ້ອຍບາດວ່າ ໂອ້ຍ ແນວຢູ່ແນວກິນກໍຄືວ່າມີຢູ່ ຄືບໍ່ເຫັນມາຝາກມາຕ້ອນ ມັນຊິ ບໍ່ ເຮົາເນາະ ນີ້ກໍບ່າວບຸນໃຫ້ມີເຮົາ ເຮົາແບ່ງກັນແລ້ວ. ເຮົາໃຫ້ກໍສ່ຳທີ່ເຮົາໃຫ້ໄດ້ຫັ້ນແຫຼະເນາະ. ໂດຍ ກໍບໍ່ແມ່ນວ່າຊິໃຫ້ ອັນນີ້ໃຫ້ ຄ້າຍໆວ່າໃຫ້ ເຮົາມອບໃຫ້ຄົນທີ່ເພິ່ນ ເຮົາອາໄສທີ່ດິນນຳນີ້ ໂດຍ ກໍໃຫ້ແບບຄືເພິ່ນກໍດີນຳເຮົາຫັ້ນນະ. ໂດຍ ເຮົາກໍດີນຳເພິ່ນເນາະ. ແບບອ້າຍເຄີຍເວົ້າ ໃຫ້ເຮັດຫຍັງ ໃຫ້ລູກເຈົ້າກິນບໍ່? ລາວໃຫ້ຫຼາຍ ເຮົາຢາກຮັກຢາກແພງເຈົ້ານີ້ ໃຫ້ກິນນຳກັນ. ເຮົາເວົ້າແບບນີ້. ລາວດີໃຈຫຼາຍໆ ລາວເວົ້າເດ້. ເຈົ້າລ້ຽງລູກເຈົ້າພໍລະ ຢ່າໃຫ້ເຮົາບໍ່ ເຈົ້າກິນ ເຮົາເວົ້າ. ເຮົາມີຕະຫຼອດ ເຮົາເວົ້າ. ເຮົາຢາກໄດ້ໃຈເດ້. ມີຢູ່ອ້າຍນີ້ກໍເຮົາແບ່ງແລ້ວ. ແບ່ງ ກໍຖືວ່າລາວກໍຈະເປັນຄົນທີ່ມີນ້ຳຈິດນ້ຳໃຈເນາະ. ໂດຍ ທາງອັນພີ່ເຂີຍເຈົ້າເນາະ. ແບບຄືລູກເຮົາກໍຫຼິ້ນ ໄປຫຼິ້ນກໍຢາກກິນເດ້. ເຮົາແບບນີ້ ເຮົາຜິດໄປ ຜິດກັບອ້າຍເຮົາແບບນີ້ແຫຼະ ເຮົາຢາກໃຫ້. ແຕ່ວ່າກ່ອນໜ້າທີ່ວ່າເຈົ້າຢູ່ກັບອ້າຍເຈົ້າກໍແບບນີ້ແມ່ນບໍ່? ໂດຍ ຕອນນັ້ນກໍທີ່ວ່າມີ ແບບອ້າຍເຮົາບໍ່ໃຫ້ແບ່ງແບບນີ້ນະ. ອັນວ່າມີແນວຢູ່ແນວກິນນີ້ເຈົ້າກໍແບ່ງຕະຫຼອດເນາະ. ໂດຍ. ແຕ່ວ່າກໍຄືເກີດຄວາມໂລບເນາະ. ໂດຍ. ເກີດຄວາມໂລບແລ້ວບັດນີ້ທາງຜູ້ເປັນອ້າຍ ແລ້ວກໍ ໂດຍ ບໍ່ພໍໃຈນະພີ່ນ້ອງ. ໂດຍ ແບບເຮົາ ຄືລູກເຮົາໄປຫຼິ້ນຢູ່ນີ້ ຫຼິ້ນຢູ່ນັ້ນ ເຫັນເຂົາກິນ ເຫັນເຂົາກິນກໍລາວຢາກໃຫ້ເຮົາ ເຮົາຢາກໃຫ້ລາວແບບນີ້ແຫຼະ. ເຮົາຢາກເອົາໃຈແຫຼະ ຢາກໄດ້ມີຄົນຮັກຄົນແພງແບບນີ້ແຫຼະ. ແຕ່ວ່າການຊ່ອຍໄປແລ້ວບັດຊ່ອຍຫຼາຍເທົ່າໃດບັດ ໂດຍ ຍິ່ງໂລບ ແລະທຳໃຫ້ເຮົາບັດ ໂດຍ ຢູ່ຍາກບາດນີ້ເນາະ. ໂດຍ ເຮົາບໍ່ເຄີຍແຫຼະແບບນີ້. ຄືໜໍ່ໄມ້ກໍຄືກັນ. ເຮົາບໍ່ເຄີຍ ແບບ ໂດຍ ອ້າຍກໍບໍ່ໃຫ້ໃຫ້ເດ້. ເຮົາກໍຢາກໃຫ້ ຢາກເອົາບຸນ ຢາກໃຫ້ມີຄົນຮັກຄົນແພງເຮົານີ້ ເຮົາຢູ່ຜູ້ດຽວເດ້. ຢາກເບິ່ງ ຢາກມີຄົນ ໃຫ້ຄົນມາເບິ່ງດູແລເນາະ. ໂດຍ ພໍໄດ້ ເວລາເປັນໄຂ້ ເວລາເປັນເຈັບ ເຮົາຢູ່ຜູ້ດຽວແບບນີ້ລະ ເຮົາໄຫ້ ໄຫ້ພີ່ນ້ອງ. ການກິນການຢູ່ເນາະ. ໂດຍ ກະອັນນ່າ ທາງພີ່ນ້ອງ FC ກະບາງທ່ານບາງຄອບຄົວ ຫຼືວ່າທີ່ເຂົ້າມາຕິດຕາມໃນຊ່ອງຂອງທາງບໍ່ຊຽງນີ້ກະ ຄືເຂົ້າມາຫາມາຊົມກ່ອນ ຍ້ອນໄປປະມານຊ່ວງທີ່ບໍ່ຊຽງເຂົ້າໄປຊ່ວຍເຫຼືອເບື້ອງຕົ້ນທາງຕອນພໍ່ເຈົ້າຍັງບໍ່ທັນໄດ້ເສຍເນາະ. ໂດຍ ຊ່ວງນັ້ນລາວຍັງຢູ່ນຳອ້າຍລາວຢູ່ພີ່ນ້ອງເອີຍ ຍັງຢູ່ນຳອ້າຍຢູ່. ບັດນີ້ພໍ່ເສຍໄປໄລຍະໜຶ່ງເນາະ. ໂດຍ ແລ້ວກໍເກີດການທີ່ແບບວ່າມອບອາຫານການກິນເນາະ ໃຫ້ທາງຜູ້ນີ້ ໂດຍ ແລະທາງຄອບຄົວຜູ້ອ້າຍກໍແບບ ອັນນ່າ ຢາກໄດ້ການແບ່ງສິ່ງຂອງນະ ຢາກໄດ້ຫຼາຍນະພີ່ນ້ອງ. ເພາະວ່າມັນຍັງ ອັນ ລາວບັດໄປຢູ່ເຮືອນອ້າຍລາວບັດນີ້ເນາະ. ໂດຍ ກໍເລີຍເກີດຄວາມບໍ່ພໍໃຈ ອ້າຍກໍເລີຍໃຫ້ໄລ່ລາວອອກມາພີ່ນ້ອງ. ແຕ່ກໍລາວກໍມາປຸກກະຕູບຢູ່ນີ້ແຫຼະພີ່ນ້ອງເນາະ. ກະສະຫຼຸບແລ້ວກໍຄືທາງອ້າຍກັບນ້ອງກໍຄືບໍ່ໄດ້ພູດຄຸຍຫາກັນແລ້ວດຽວນີ້ນະ. ໂດຍ ຕ່າງຄົນຕ່າງຫາກິນບໍ່ດຽວນີ້ນະ? ໂດຍ ຕ່າງ ໂອ້ ຕ່າງຢູ່ເລີຍລະ. ບໍ່ໄດ້ຄຸຍນຳກັນບໍ່ດຽວນີ້? ໂດຍ ບໍ່ໄດ້ ແຍກຍ້າຍກັນເລີຍ. ໂດຍ ເຫັນລະບໍ່ໄດ້ຄຸຍນຳກັນ. ຄືອ້າຍເຫັນເຮົາລະ ບໍ່ໄດ້ຄຸຍນຳກັນ. ອັນນີ້ພີ່ນ້ອງເດ້ ອັນນີ້ພີ່ນ້ອງ ພີ່ນ້ອງກັນແທ້ໆນະ ແຕ່ວ່າກະເຮົາກໍບໍ່ຮູ້ເລື່ອງນິໄສ ຫຼືວ່ານິໄສໃຈຄໍແຕ່ລະຄົນເນາະ ກໍບໍ່ຄືກັນ. ບາງຄົນກໍໄປນຳເມຍ ຜົວກໍໄປນຳເມຍ ຫຼືວ່າເມຍກໍໄປນຳຜົວເນາະ. ໂດຍ ກໍຊິປະມານນີ້ນະພີ່ນ້ອງ ແຕ່ວ່າກໍປະທາງຜູ້ເປັນນ້ອງເນາະ ຄັນຊິເວົ້າກໍ ເອົ້າ ຈັ່ງໃດກໍຈະວ່າເນາະ ອັນນີ້ກໍຄືເລົ່າໃຫ້ FC ທີ່ບາງເພິ່ນທີ່ເຂົ້າມາແລ້ວກໍຢ້ານບໍ່ຮູ້ເລື່ອງລາວນະພີ່ນ້ອງ. ເອົາ ເປັນຫຍັງລາວຄືມາຢູ່ກະຕູບແບບນີ້? ແຕ່ກ່ອນໜ້າຄືວ່າຢູ່ເຮືອນກັບອ້າຍ ຄືວ່າຢູ່ຫຼັງໃຫຍ່ໆ ຄືວ່າຄືໂອເຄຢູ່ຫັ້ນນະພີ່ນ້ອງ. ກໍຢາກຍ້ອນໃຫ້ເລົ່າໃຫ້ຟັງນິດໜຶ່ງ ເພາະວ່າກໍນີ້ແຫຼະພີ່ນ້ອງເອີຍ ສາເຫດເພິ່ນປາຍກໍໄດ້ມາປຸກກະຕູບຢູ່ນີ້ ແລ້ວກໍມາຂໍພັກພິງທີ່ດິນບາລະມີທາງອ້າຍເຂີຍ ຫຼືວ່າທາງອັນພີ່ອ້າຍເນາະ ຄືຢູ່ບ້ານເຮົາ ຄືຄົນລາວເຮົາເວົ້າກັບພີ່ນ້ອງ. ເອົາ ກະຕອນນີ້ກໍມີແຕ່ວ່າອາຫານການກິນເນາະພີ່ນ້ອງເອີຍ ອັນນ່າທາງແມ່ນ້ອງເອິງເນາະ ທາງທີມງານກໍມາມອບໄດ້ຢູ່ໄດ້ກິນໃຫ້ ເລື່ອງອາຫານການກິນກໍຖືວ່າໂອເຄຢູ່ເນາະ. ແຕ່ວ່າເລື່ອງທີ່ຊົນທີ່ເຊົາ ຖ້າວ່າຈະໃຫ້ແບບ 100% ນີ້ກະ ອັນນີ້ເຮົາກໍບໍ່ຮູ້ຄືກັນນີ້ພີ່ນ້ອງ ແລ້ວແຕ່ບຸນວາສະໜາລາວ ແລ້ວແຕ່ບຸນບາລະມີຂອງລາວຊິເກີດຂຶ້ນຍາມໃດກໍບໍ່ຮູ້ ອັນນີ້ນະເນາະ. ທາງເຮົາກໍເຂົ້າມາກໍມີແຕ່ວ່າມາພູດມາຄຸຍ ມາແຈ້ງພີ່ແຈ້ງນ້ອງນຳກັນເນາະ. ກະໜຶ່ງກໍຄືວ່າທາງຄອບຄົວລາວນີ້ ເກີດຈາກການຊ່ວຍເຫຼືອມາແລ້ວນີ້ ຍ້ອນໄປປະມານເກືອບ 2 ປີພຸ້ນນະພີ່ນ້ອງ ອັນນີ້ນະພີ່ນ້ອງ. ແຕ່ທາງບ່າວບັນດີຊ່ອຍເຮັດເຮືອນເຮັດຊານໃຫ້ເນາະ ຄັນຊິເວົ້າກະ ຫຼັງຈາກນັ້ນກະໃຊ້ເຮືອນເຮັດຊານມາແລ້ວກະຜິດຮ້າຍຕ້າຍຖຽງກັນ ແລ້ວກະແບບຕ່າງຄົນຕ່າງແຍກຍ້າຍເນາະ. ແຕ່ວ່າເລື່ອງທາງອັນນ່າ ສາວສີລາວນີ້ ຄືພີ່ນ້ອງວ່າລາວເວົ້າບໍ່ຕົງປາກກັບໃຈນີ້ ປາກເວົ້າໄປຢ່າງໜຶ່ງ ໃຈໄປຢ່າງໜຶ່ງນີ້ ອັນນີ້ບໍ່ຊຽງບໍ່ຮູ້ນີ້ພີ່ນ້ອງ. ແຕ່ວ່າຍິນ ແຕ່ວ່າກ່ອນໜ້າຫັ້ນນະ ແຕ່ວ່າອະດີດເນາະ. ໂດຍ ອັນນີ້ເຮົາກໍບໍ່ຮູ້ຄືກັນ ເວົ້າໄປຢ່າງໜຶ່ງ ບັດພໍໄປເຫັນຕົວຈິງກໍຢ່າງໜຶ່ງ. ໂດຍ ຄ້າຍໆຄືວ່າ ເອົາ ໃນເຮືອນນີ້ມີເຂົ້າກິນບໍ່? ເຮົາຖາມ ໂອ້ຍ ບໍ່ມີ ບໍ່ມີເຂົ້າ ບັດພໍມາເບິ່ງເຮືອນ ບັດເຂົ້າເຕັມເຮືອນຈັ່ງຊີ້ນະ. ໂດຍ ຄືວ່າລັກສະນະໃນເວລາຕອນນັ້ນ ອັນນີ້ເຮົາກໍບໍ່ຮູ້ລາວຄືກັນ ເພາະວ່າຊ່ວງນັ້ນບໍ່ຊຽງກໍບໍ່ໄດ້ເຂົ້າມາ. ແຕ່ວ່າຄືເຮົາເຂົ້າມາໂຕນີ້ກະ ທີ່ຕິດຕາມທາງແມ່ນ້ອງເອິງນີ້ກະບໍ່ແມ່ນວ່າບໍ່ຊຽງຊິເຂົ້າມາອັບເດດ ຫຼືວ່າເພື່ອຂໍໃຫ້ພີ່ນ້ອງ FC ເຫັນວ່າຢາກໃຫ້ຊ່ວຍເຫຼືອລາວ ກໍບໍ່ແມ່ນໄດ໋ພີ່ນ້ອງເອີຍ. ກໍຄືເຂົ້າມານີ້ກໍຄືຢາກແບ່ງປັນຄວາມຮູ້ນຳແດ່ກະແມ່ນ ແບ່ງປັນຄວາມຮູ້ກໍຄືໜຶ່ງມາ ນິໄສເນາະ. ໂດຍ ນິໄສນີ້ຄື ຖ້າວ່າເຮົາ ອັນທີ່ຜ່ານມາເຮົາເຮັດແນວບໍ່ດີບໍ່ງາມ ເຮົາກໍຕັດອອກໄປ ບັດນີ້ໃຫ້ ໂດຍ ໃຫ້ເປັນຄົນຕົງໄປຕົງມາ. ໂດຍ ຄືບໍ່ຊຽງເຂົ້າມານີ້ກະໃຫ້ເວົ້າຄວາມຈິງ. ໂດຍ ທີມງານເຂົ້າມາກະໃຫ້ເວົ້າຄວາມຈິງ. ໂດຍ ບໍ່ໃຫ້ແຊກພຸ້ນແຊກພີ້ເນາະ. ໂດຍ ມັນເປັນການທີ່ແບບມັນບໍ່ດີບໍ່ງາມຫັ້ນເດ້ເນາະ. ໂດຍ ຄັນຊິເວົ້າກະ ແບບເຮົາເວົ້າແລ້ວເວົ້າອີ່ຫຼີເລີຍ ບໍ່ໄດ້ຕົວະ ບໍ່ໄດ້ຕົ້ມຊ້ຳ. ແມ່ນ ນີ້ ແບບນີ້ແຫຼະ. ນີ້ລະເປັນຄົນຕົງໄປຕົງມາ ແລ້ວກະ ໜຶ່ງມາກະ ມັນກະຊິດີຕໍ່ເຈົ້າ. ຄັນອ້າຍກະຮັກ ອ້າຍກະແພງ ໃຜຢາກຢູ່ແບບນີ້. ຄັນຄືເຮົານີ້ລະ. ແມ່ນນັ້ນແຫຼະພີ່ນ້ອງ ໃຜຢາກປະອ້າຍເດ້. ໂດຍແຕ່ກີ້ແຕ່ເກົ່ານີ້ ພໍຮັກພໍແພງກໍຢາກຢູ່ນຳກັນນີ້ແຫຼະ. ໃຜຢາກຢູ່ຜູ້ດຽວແບບນີ້. ແມ່ນກະຄົນເຮົາເນາະ ບໍ່ມີໃຜຢາກແຍກຈາກກັນດອກ. ໂດຍ ແຕ່ລະຄົນແຕ່ລະຄອບຄົວ ແຕ່ວ່າມັນກະ ມັນເກີດຂຶ້ນນຳກັນທຸກຄົນເນາະ. ໂດຍ ວ່າແຕ່ຊິຊ້າ ຫຼືວ່າຊິເລັວ ແຄ່ນັ້ນເອງ. ການຈາກລານີ້ພີ່ນ້ອງ ວ່າຊິການຈາກລາໄປແບບຈັ່ງໃດກໍແລ້ວແຕ່ເນາະ ມັນທຸກຄົນນະມີການຈາກລາເບິດນັ້ນແຫຼະພີ່ນ້ອງ ແຕ່ວ່າຊິຊ້າຫຼືເລັວແຄ່ນັ້ນແຫຼະເນາະ. ມີແຕ່ວ່າວິນາທີນີ້ກໍຄືນີ້ແຫຼະ ເຮົາເຂົ້າມາກະ ຄືເຮົາບໍ່ຊຽງເຂົ້າມາກະເວົ້າໜ້າກ້ອງແດ່ ຫຼັງໄມແດ່ພີ່ນ້ອງ ກໍຄືຢາກໃຫ້ລາວນັ້ນນະ ຕັ້ງມຸກຕັ້ງໃຈ ກະໜຶ່ງມາປັດໄຈກໍຄືຄຳເວົ້າຄຳຈາ ໃຫ້ເວົ້າແບບຄວາມຈິງຄວາມຫຍັງຫັ້ນແຫຼະເນາະ ບໍ່ໃຫ້ຕົວະ ບໍ່ໃຫ້ອຳ ໃຫ້ເວົ້າແບບອັນນ່າ ເຜີຍໃນການທີ່ເພິ່ນຮ້ອງວ່າຄົນຕໍ່ຄົນເນາະ ເວົ້າປາກຕໍ່ປາກ ກໍບໍ່ໃຫ້ຕົວະໃຫ້ອຳກັນ ມັນກໍຊິເປັນຜົນດີ. ນັ້ນແຫຼະພີ່ນ້ອງ ກໍບອກຄວາມຮູ້ລາວນຳ ບາງເທື່ອບາງທີກໍຄືລາວກໍບໍ່ຄ່ອຍເຂົ້າໃຈພາສາຕົວອັກສອນບ້ານເຮົາບາດນີ້. ລາວເວົ້າ ໃຫ້ຄຳແນະນຳຫັ້ນນະ. ຢູ່ບ້ານນີ້ເວົ້າເຮົາເສຍດາຍເດ້ ຄືອ້າຍຜູ້ດຽວມາປະຊິນ້ອງ ລາວເວົ້າເສຍດາຍອີ່ຕົນເດ້. ອີ່ຕົນເຈົ້າຈັ່ງຊີ້ບໍ່? ໂດຍ ລາວເວົ້າ ຢູ່ບ້ານນີ້ເວົ້າ ຫຼາຍຄົນເວົ້າ ອ້າຍກໍປະແທ້ເນາະ ຢູ່ກັບອ້າຍ ອ້າຍກໍປະ ເປັນຫຍັງກໍແບບນີ້ ລາວເວົ້າ. ໂດຍ ຄັນຄືເຮົາ ເຮົາຢາກຮັກຢາກແພງເອື້ອຍນ້ອງເຮົາ ລາວເວົ້າ. ອ້າວ ກໍບໍ່ຕິເນາະ. ໂດຍ ຫຼາຍຄົນ ຄອບຄົວມັນກໍຊ່ຳຄອບຄົວດຽວກັນຫັ້ນແຫຼະ ອ້າຍກັບນ້ອງເນາະ. ໂດຍ ແຕ່ວ່ານີ້ເຮົາກໍຈະບໍ່ຂໍເວົ້າພີ່ນ້ອງ ກໍແລ້ວແຕ່ຄົນ. ໂດຍ ຄວາມຄິດກໍບໍ່ຄືກັນເນາະ. ໂດຍ ເອົາແຫຼະເນາະ ກໍມີແຕ່ວ່າມາພູດມາຄຸຍ ແລ້ວກໍຖາມນຳກັນອີກ ມື້ນີ້ກໍພີ່ນ້ອງ ຟ້າຝົນກໍຢຸດເຊົາແລ້ວ ຄືແດດອອກແລ້ວບາດນີ້. ໂອ້ຍ ດີໃຈແລ້ວພີ່ນ້ອງເນາະ. ແຕ່ວ່າກໍຍັງຊິຕົກອີກຢູ່ເດ້ ບໍ່ແມ່ນວ່າມັນຊິເຊົາແລ້ວ ມັນແດດພໍໃຫ້ເຈົ້າມີແຮງຊື່ໆໄດ໋ນີ້ນະ. ໂດຍ ເນາະ. ເອົາ ສະຫຼຸບແລ້ວກໍຖ້າວ່າຍົກຍ້າຍໄປອີກບ້ານໜຶ່ງນະ ບໍ່ກ້າໄປເນາະ. ໂດຍ ບໍ່ກ້າໄປ. ໂດຍ ເອົາຊະເນາະ ເພາະວ່າທາງອັນ ມີທາງອັນເພິ່ນຊິເຂົ້າມາຢ້ຽມມາຢາມຢູ່ເນາະ. ໂດຍ ມີແຕ່ວ່າຫັ້ນແຫຼະ ບໍ່ຊຽງຊິໄປວຽກຕໍ່ອີກກ່ອນເດີ. ໂດຍ ຂອບໃຈ. ໄປຫັ້ນແຫຼະພີ່ນ້ອງ ເປັນກຳລັງໃຈໃຫ້ເດີ. ໂດຍ ຂອບໃຈເດີ. ຂອບໃຈບ່າວຊຽງເດີ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຕະຫຼອດປີ ແລະ ຕະຫຼອດໄປເດີ. ບ່າວບຸນກໍຄືກັນເດີ. ໂດຍ ໝົດສູ່ຄູ່ສູ່ຄົນເດີ ໝົດ FC ເດີ. ເຈົ້າເອົາບຸນເຮົາເດີ ສາທຸ. ເນາະ ພີ່ນ້ອງເອີຍ ຫັ້ນແຫຼະ ອັນໜໍ່ໄມ້ມາໃຫ້ບ່າວຊຽງ ເຜົາໜໍ່ໄມ້ຢູ່ນີ້ແຫຼະບັດນີ້ເນາະ. ໂອເຄເດີ ບັດນີ້. ໜໍ່ໄມ້ຕົ້ມນີ້ ໃຊ່ນະ ນີ້ ອໍ ອັນນີ້ບໍ່ ຂອງຝາກບໍ່ນີ້ນະ? ໂດຍ ຝາກໃຫ້ອ້າຍກິນ. ບໍ່ມີຫຍັງເດ້ ຝາກ ມີແຕ່ໜໍ່ໄມ້ນີ້ແຫຼະ. ໂດຍ ເອົາ ກໍຖື ນັບຖືນ້ຳໃຈເນາະ. ໂດຍ ຂອບໃຈຫຼາຍໆຊະເດີ. ໂດຍ ເຮົາກໍຂອບໃຈຫຼາຍໆເດີ ເອົາບຸນເຮົາເດີ. ໂດຍ ເອົາ ພີ່ນ້ອງເອີຍ ໂອເຄເດີຊະເດີ. ເອົາ ຂອບໃຈຫຼາຍໆ. ເອົາ ເລີ່ມແສບຕາໄດ້ເດ້ນີ້ເນາະ. ໂອ້ ນີ້ບໍ່? ໂດຍ ຄັນວ່າມີຫຼາຍກໍບໍ່ກ້າປານໃດແຫຼະພີ່ນ້ອງ ຢ້ານເຄື່ອງຂອງມັນຊິຕົກເຮ່ຍເສຍຫາຍເນາະ ຂອງຢູ່ຂອງກິນ. ໄປເນາະ ຄືວ່າມື້ນີ້ກໍຊີວິດໜ້າຕາກໍແຈ່ມໃສຂຶ້ນໄປລະດັບໜຶ່ງແລ້ວກໍພີ່ນ້ອງເນາະ ເພາະວ່າທີມງານເຂົ້າມາກໍພໍໄດ້ຍິ້ມ ພໍໄດ້ຫົວ ພໍໄດ້ເບີກບານ. ເອົາ ມາພູດມາຄຸຍແຈ້ງພີ່ແຈ້ງນ້ອງນຳກັນນີ້ແຫຼະພີ່ນ້ອງເນາະ. ກໍດຽວຕິດຕາມເບິ່ງນຳກັນເນາະວ່າທາງລາວນີ້ຊິໄດ້ຮັບຂ່າວດີມື້ໃດເນາະ ຫຼືວ່າຈັ່ງໃດ ກະເຮົາກະມາຢ້ຽມມາຢາມ ມາເປັນກຳລັງໃຈນີ້ແຫຼະພີ່ນ້ອງເອີຍເນາະ. ລູກນ້ອຍລາວນີ້ແຫຼະພີ່ນ້ອງເອີຍ ໜ້າຕາດຳໆ ເດັກໆນ້ອຍເນາະ ຄັນຊິເວົ້າກະ ໄປເນາະ ບາຍບາຍພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເດີເນາະ ເບິດສູ່ຄູ່ສູ່ຄົນ ດຽວຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະ. ເອົາ ແລ້ວກະທ້າຍຄລິບເນາະ ພີ່ນ້ອງຢ່າລືມແຈ້ງນຳກັນອີກເນາະ ທາງຍອດສົມທົບແຄ ຂດນ້ອງຄຳດີເນາະ ກະຍັງບໍ່ທັນໄດ້ມີມາເພີ່ມເນາະ ພີ່ນ້ອງເນາະ. ກະຍັງຄືເກົ່າຄືເດີມຕາມທີ່ເຮົາແຈ້ງໄປເດີ ພີ່ນ້ອງເດີເນາະ. ຖ້າວ່າມີມາເພີ່ມ ຄົບຕາມຈຳນວນ ກະແມ່ນວ່າຫາມື້ວັນເວລາຊື້ໃຫ້ລາວແລ້ວເນາະ ພີ່ນ້ອງເນາະ. ເອົາ ບາຍບາຍເດີ ພີ່ນ້ອງເດີເນາະ ສະບາຍດີ.